ທ່ານຜູ້ຊົມ, ເພື່ອສ້າງຄວາມເປັນໜຶ່ງດຽວໃຫ້ທຸກພາກສ່ວນຮ່ວມກັນຫັນກະສິກຳກາຍເປັນສິນຄ້າທີ່ມີມາດຕະຖານສູງ, ສາມາດແຂ່ງຂັນໄດ້ໃນຕະຫຼາດພາຍໃນ ແລະ ສາກົນ. ໃນໂອກາດຂອງການຈັດກອງປະຊຸມສຳມະນາພິເສດການສົ່ງເສີມທຸລະກິດກະສິກຳລາວ, ເຊິ່ງໄດ້ຈັດຂຶ້ນໂດຍສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບທາງສະມາຄົມທຸລະກິດກະສິກຳລາວ, ໂດຍມີເປົ້າໝາຍແມ່ນເພື່ອສ້າງຄວາມເປັນເອກະພາບໃນການເຊື່ອມຕໍ່ລະບົບຕ່ອງໂສ້ການຜະລິດ, ການຕະຫຼາດ, ແກ້ໄຂບັນຫາດ້ານຄຸນນະພາບ, ການເຂົ້າເຖິງແຫຼ່ງທຶນ ແລະ ລະບົບການຈັດສົ່ງທີ່ມີປະສິດທິພາບ. ພາຍໃຕ້ໂຄງການສົ່ງເສີມກະສິກຳລາວໃຫ້ມີຄວາມເຂັ້ມແຂງນີ້ ແມ່ນມີຄວາມສຳຄັນເປັນຢ່າງຍິ່ງ ເພື່ອແກ້ໄຂບັນຫາການເງິນເງິນຕາ ແລະ ສົ່ງເສີມການຜະລິດທົດແທນການນຳເຂົ້າ. ທ່ານ ອຸເດດ ສຸວັນນະວົງ ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ປະເທດລາວໄດ້ຫັນປ່ຽນກາຍເປັນປະເທດທີ່ມີການເຊື່ອມໂຍງທາງດ້ານພູມສັນຖານ ໂດຍມີເສັ້ນທາງລົດໄຟເປັນເສັ້ນທາງໂດຍກົງໄປສູ່ຕະຫຼາດກະສິກຳ ແລະ ອາຫານທີ່ສາມາດເຂົ້າເຖິງຜູ້ຄ້າໄດ້ຢ່າງວ່ອງໄວ. ຂ້າພະເຈົ້າເຄີຍເວົ້າວ່ານະ ການຜະລິດສິນຄ້າກະສິກຳນີ້ບໍ່ແມ່ນໜ້າທີ່ຂອງກະຊວງກະສິກຳພຽງຜູ້ດຽວ, ແຕ່ວ່າຕ້ອງເປັນກັບກະຊວງອຸດສາຫະກຳການຄ້າ, ມັນເປັນໜ້າທີ່ຂອງທຸກໆພາກສ່ວນທີ່ກ່ຽວຂ້ອງ, ລວມທັງພາສີອາກອນບໍ, ລວມທັງດຽວນີ້ນີ້ມາເຖິງເລື່ອງລະບົບດິຈິຕອລອີກ, ລວມທັງວິທະຍາສາດເຕັກໂນໂລຊີອີກຕື່ມອີກ. ດັ່ງນັ້ນລະ ໂຕນີ້ນີ້ເຮົາໄດ້ແລກປ່ຽນ ລະເຮັດແນວໃດເຮົາຊິສ້າງກອບຂຶ້ນ. ກອບຂອງສະພາການຄ້ານີ້ເຮົາໄດ້ສ້າງຂຶ້ນມາຈຳນວນໜຶ່ງແລ້ວ, ໂດຍໄດ້ສ້າງຕັ້ງສະມາຄົມທຸລະກິດກະສິກຳຂຶ້ນ. ລະສະມາຄົມເຮົາ ເປົ້າໝາຍຂອງພວກເຮົານີ້ ຢາກໃຫ້ສະມາຄົມທຸລະກິດກະສິກຳເປັນຜູ້ເຕົ້າໂຮມ ແລະ ສ້າງໂຄງການເພື່ອສົ່ງເສີມສິນຄ້າປາຍແຫຼມ. ດຽວນີ້ສິນຄ້າປາຍແຫຼມເຮົາກໍມີແລ້ວນະ, ມີກາເຟເນາະ, ມີຊາ, ມີເຂົ້າ, ແລ້ວກະ ແລ້ວມີຈຳນວນໜຶ່ງກໍມີສິນຄ້າໃໝ່ເກີດຂຶ້ນ, ກໍມີມັນຕົ້ນເນາະ ທີ່ວ່າມັນເກີດຂຶ້ນໃນໄລຍະໝໍ່ໆນີ້ກັບຖົ່ວລຽນ ແລະ ບັນດາໝາກໄມ້ຕ່າງໆເນາະ. ນອກຈາກນັ້ນຍັງຈະມີສັດບໍ ອັນໃດຕ່າງໆ ເພື່ອຮັບປະກັນເລື່ອງສະບຽງອາຫານຢູ່ບ້ານເຮົານີ້. ພາຍໃຕ້ໂຄງການສົ່ງເສີມກະສິກຳລາວໃຫ້ມີຄວາມເຂັ້ມແຂງ, ຍ້ອນເຫັນໄດ້ເຖິງຄວາມສຳຄັນຂອງທຸລະກິດກະສິກຳລາວ ເພື່ອແກ້ໄຂບັນຫາຂໍ້ຫຍຸ້ງຍາກທາງດ້ານການເງິນເງິນຕາ ຕິດພັນກັບວຽກງານການຜະລິດເປັນສິນຄ້າທົດແທນການນຳເຂົ້າ, ສົ່ງເສີມໃຫ້ທຸລະກິດດັ່ງກ່າວນີ້ເຂັ້ມແຂງ, ມີຜູ້ຜະລິດ, ມີຜູ້ສະໜອງ, ຜູ້ຊົມໃຊ້ ຕ່າງກໍໄດ້ຮັບຜົນປະໂຫຍດ. ພາກທຸລະກິດພວກເຮົາກໍໄດ້ເອົາທິດທາງນະໂຍບາຍຂອງພາກລັດຖະບານ ກໍຄືຂອງລັດ ໂດຍສະເພາະແມ່ນການສົ່ງເສີມການຜະລິດເປັນສິນຄ້າເພື່ອທົດແທນການນຳເຂົ້າ, ການຜະລິດເປັນສິນຄ້າເພື່ອສົ່ງອອກ ແລະ ພິເສດກໍແມ່ນພວກເຮົາກໍໄດ້ນຳເອົາເນື້ອໃນຈິດໃຈຂອງທາງສູນກາງພັກ ວ່າເລື່ອງຂອງການສ້າງເສດຖະກິດເປັນເຈົ້າຕົນເອງ ຫຼືວ່າ ສອຈ ຫັ້ນນະ. ໝາຍຄວາມວ່າພວກເຮົາກໍໄດ້ມາຕີລາຄາວ່າ ມັນຍັງມີຄວາມຕ້ອງການເພີ່ມຄວາມຮັດແໜ້ນ ຫຼືວ່າເຮັດວຽກຮ່ວມກັນລະຫວ່າງທຸລະກິດກັບພາກລັດເຊັ່ນກັນ. ເລື່ອງຂອງການແກ້ໄຂຈຸດອ່ອນກາຍມາເປັນຈຸດແຂງ, ໂດຍສະເພາະແມ່ນເລື່ອງຂອງໂລຈິສຕິກນີ້, ຈາກເມື່ອກ່ອນເຮົານີ້ເສຍປຽບ ການທີ່ເຮົາຈະສົ່ງສິນຄ້າໄປຕ່າງປະເທດກໍແມ່ນສູ້ໝູ່ບໍ່ໄດ້, ແຕ່ດຽວນີ້ມັນເຮັດໃຫ້ເຮົານີ້ຕິດກັບຕະຫຼາດໃຫຍ່ເນາະ, ໂດຍສະເພາະແມ່ນ ສປ ຈີນ. ຄັນຊິເວົ້າໄປແລ້ວ ຢູ່ໃນບັນດາປະເທດອາຊຽນເຮົານີ້ກໍເປັນຕະຫຼາດໃຫຍ່ລະ. ພ້ອມນີ້, ພາກສ່ວນທຸລະກິດເອກະຊົນກໍໄດ້ວາງແຜນການຜະລິດທີ່ມີຕະຫຼາດຮອງຮັບຢ່າງຊັດເຈນ, ເຊິ່ງສະມາຄົມທຸລະກິດກະສິກຳລາວໄດ້ເຮັດໜ້າທີ່ໃນການເຕົ້າໂຮມນັກທຸລະກິດເຂົ້າຮ່ວມຕ່ອງໂສ້ການຜະລິດທີ່ມີຕະຫຼາດຮອງຮັບ. ກຸ່ມຜູ້ຜະລິດໄດ້ແກ່ ຟາມລ້ຽງສັດ, ໝູ, ງົວ, ໄກ່, ປາ, ເຊິ່ງຈຳນວນຜູ້ຜະລິດສັດແມ່ນຕ້ອງການອາຫານສັດ ແລະ ຮັບຊື້ຈຳນວນຫຼາຍຄື ສາລີ, ມັນຕົ້ນ, ເຂົ້າ, ຮຳ ເປັນຕົ້ນ. ທີນີ້ຢູ່ໃນການລ້ຽງໝູຂອງເຮົານີ້ນະ ເຮົາຕ້ອງການສະມາຊິກມາຮ່ວມລ້ຽງເນາະ. ສະນັ້ນແລ້ວເຮົາມີຕະຫຼາດແນ່ນອນແລ້ວ ມາລ້ຽງນຳເຮົາ, ທ່ານຈະລ້ຽງຈັກໝື່ນໂຕຕໍ່ປີ, ເຮົາຈະຄ້ຳປະກັນຊື້ໃຫ້. ອັນນີ້ແມ່ນໂຄງການຈຸດສຸມ. ທີນີ້ເມື່ອເຮົາມີຄົນລ້ຽງໝູນຳເຮົາ 100,000 ໂຕຕໍ່ປີໜຶ່ງເນາະ, ນັ້ນໝາຍຄວາມວ່າເຮົາມີຕະຫຼາດຮອງຮັບໂຕໝູເຮົາແລ້ວ. ທີນີ້ໂຕໝູຂອງເຮົານີ້ຕ້ອງການອາຫານໝູຢູ່ໃນນັ້ນຫັ້ນ 30,000 ໂຕນຕໍ່ປີ. ໂຄງການຈຸດສຸມຂອງເຮົາກໍຄືເຈົ້າມາຜະລິດອາຫານໃຫ້ເຮົາບໍ່ 30,000 ໂຕນຕໍ່ປີໜຶ່ງ. ຖ້າຫາກເຈົ້າຜະລິດໃຫ້ ເຈົ້າກໍມີແຕ່ວ່າເຮັດຄຸນນະພາບໃຫ້ມັນດີ ໃຫ້ໝູເຮົາກິນແລ້ວຕົ້ນທຶນມັນຕ່ຳ ແລ້ວເຮົາຂາຍອອກໃຫ້ຍັງມີກຳໄລ. ບໍ່ຈຳເປັນວ່າເຈົ້າຕ້ອງເຮັດອາຫານເກັ່ງກວ່າໝູໃນປະເທດ ຫຼື ຕ່າງປະເທດ. ມັນເປັນການເຊີນເຂົ້າມາເຮັດທຸລະກິດ ລົງທຶນໃນການເຮັດໂຮງງານອາຫານໝູ ແລະ ຜະລິດອາຫານໝູໃຫ້ເຮົາ. ເຮົາຊ່ວຍເຫຼືອກັນ ກໍບໍ່ຈຳເປັນຕ້ອງວ່າຖືກກວ່າໝູ່ ດີກວ່າໝູ່ ແລ້ວເຮົາຈັ່ງຈະຊື້. ເຮົາເຊີນມາເພື່ອວ່ານີ້ແຫຼະໂຄງການຈຸດສຸມ. ເຮົາເອົານະໂຍບາຍຂອງພາກລັດທີ່ວາງໄວ້ ນະໂຍບາຍສົ່ງເສີມທັງເບິດ ໃນກົດໝາຍສົ່ງເສີມທັງເບິດ ກົດໝາຍການຄ້າການລົງທຶນທັງເບິດ ມາຜັນຂະຫຍາຍຈັດຕັ້ງປະຕິບັດ. ອັນນີ້ແມ່ນພາກລັດຫັ້ນແມ່ນເຮົາຮັບເອົານະໂຍບາຍຈາກເພິ່ນ. ການຮ່ວມມືໃນຄັ້ງນີ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງພາກລັດ ຖືເອົາວຽກງານກະສິກຳເປັນພື້ນຖານການພັດທະນາກະສິກຳ, ເພີ່ມການຜະລິດເພື່ອຄ້ຳປະກັນສະບຽງອາຫານ ແລະ ສົ່ງອອກສູ່ຕະຫຼາດສາກົນ.